ນີ້ ເອົາລະ ໂດຍ ໂດຍ ແກະໃຫ້ລາວໂລດ ແກະໃຫ້ຕອນນີ້ແຫຼະ. ອັນນີ້ເປັນໝີ່ໄທຕູ້ເອີຍເນາະ ໂດຍ ເປັນແບບລົດໝູສັບເນາະ ຢຳໆ ນັ່ງລົງ ນັ່ງລົງຕູ້. ໂອ້ຍເນາະ ມີຈັກຫໍ່ໃນນີ້? ມີຢູ່ 30 ຫໍ່ເນາະ. ພີ່ນ້ອງເນາະ ໃຫ້ນ້ອງທາງຫຼັງນັ້ນກໍໄດ້ ນ້ອງທາງຫຼັງນຳເດີ. ເອົາ ແບ່ງກັນ. ກາບສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວເນາະ. ເປີດພາບມາມື້ນີ້ ພີ່ນ້ອງ ເຮົາກໍຢູ່ທີ່ບ້ານນ້ອງຫຼ້ານ້ອຍ ພີ່ນ້ອງເນາະ ກໍມາເປີດຄລິບຢູ່ນີ້ແຫຼະ ບ່ອນໄມ້ບ່ອນຕອກພໍ່ຕູ້ 7 ປີ ຫຼືວ່າພໍ່ຕູ້ອາເດຍແຫຼະເນາະ ພີ່ນ້ອງເນາະ. ພໍດີວ່າມື້ນີ້ມີເຊີໄພສ໌ອີກຄືເກົ່າຄືເດີມ ພີ່ນ້ອງເນາະ ເຊີໄພສ໌ນ້ອງຫຼ້ານ້ອຍເພິ່ນເນາະ. ກໍບໍ່ຮູ້ວ່າຊິເປັນຫຍັງເນາະ ພີ່ນ້ອງ ກະໃຫ້ FC ໄປລຸ້ນນຳກັນເນາະ ພີ່ນ້ອງເນາະ. ມື້ນີ້ ໂອ້ ຂອງຊິ້ນໃຫຍ່ຄືກັນເດີ ພີ່ນ້ອງເດີເນາະ ໃຫ້ນ້ອງຫຼ້ານ້ອຍເພິ່ນເນາະ ກໍເປັນຜູ້ໃຫຍ່ໃຈດີ ທາງອ້າຍໃຫຍ່ໃຈດີຢູ່ທາງສະຫະລັດອາເມລິກາແຫຼະເນາະ ພີ່ນ້ອງ ກໍຄືເພິ່ນກໍເປັນຄົນລາວຫັ້ນແຫຼະເນາະ ເພິ່ນກໍຢູ່ດົນແລ້ວເນາະ ເພິ່ນກໍຢາກໃຫ້ຂອງຂວັນນ້ອງຫຼ້ານ້ອຍອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ກໍໄປເບິ່ງໄປຊົມນຳກັນວ່າຊິເປັນຫຍັງອີກ ພີ່ນ້ອງເນາະ. ເອົາ ຈັ່ງໃດກໍຂອບໃຈອ້າຍຫຼາຍໆເດີ ທີ່ໃຫ້ເຮົາເປັນສະພານບຸນໃຫ້ ຂໍໃຫ້ອ້າຍເຮັງໆ ປັງໆ ລວຍໆ ຕະຫຼອດປີຕະຫຼອດໄປເດີອ້າຍເດີເນາະ. ເອົາ ຂອບຄຸນຫຼາຍໆເນາະ. ເອົາ ບັດນີ້ດຽວເຂົ້າໄປຫາທາງນ້ອງຫຼ້ານ້ອຍເພິ່ນເນາະ. ເຊີໄພສ໌ມື້ນີ້ກໍຊິ ເອົາ ໄປເບິ່ງນຳກັນພີ່ນ້ອງ ວ່າຊິເປັນຫຍັງເນາະ. ໂດຍ ພີ່ນ້ອງເອີຍເນາະ ນີ້ນ້ອງຫຼ້ານ້ອຍເນາະ ສະບາຍດີ. ນ້ອງຫຼ້ານ້ອຍ ພີ່ນ້ອງເອີຍເນາະ ຂໍອະນຸຍາດເດີເນາະ. ເມື່ອວານນີ້ກໍອອກຄລິບໄປນຳກັນແລ້ວ ເມື່ອວານນີ້ເນາະ. ກິນເຂົ້າແລ້ວບໍ່? ກິນແລ້ວ. ກິນກັບຫຍັງເນາະ? ກິນຜັກ ຜັກຫຍັງ? ຜັກຕຳລຶງ ຜັກຕຳລຶງ ກັບຜັກກູດ ຜັກຕຳລຶງກັບຜັກກູດ. ໂດຍ. ໄດ້ມາແຕ່ໃສ? ໄດ້ຫ້ວຍນີ້ແຫຼະ ຫາໄປຫາເກັບ. ໂອ້ ຄືບໍ່ຖ້າແດ່ ຂ້ອຍຊິໄປເກັບນຳ. ມື້ໜ້າກ່ອນ ມັນໄກ ແຕ່ຢູ່ພຸ້ນ. ຈາກທຳມະຊາດບໍ່? ໂດຍ. ອໍ ໄດ້ຫຼາຍຢູ່? ໜ້ອຍດຽວ ມັນບໍ່ມີຍາມນີ້. ຜັກຕຳລຶງນີ້ ເອົາແກງໃສ່ນັ້ນເດີ ແກງໃສ່ປາເດີ. ແຊບບໍ່? ມາ ແກງໃສ່ປາຄໍ່ເດ້. ຈ້ຳໃສ່ແຈ່ວກໍແຊບ. ແມ່ນ ເຮົາເຮັດແຈ່ວອີ່ຫຍັງ ແຈ່ວໝາກເລັ່ນ ພີ່ນ້ອງເນາະ. ແຈ່ວໝາກເລັ່ນເນາະ ເປັນພວກຜັກ ພວກຜັກກູດ ຜັກຫຍັງ ໄປເກັບຢູ່ປ່າເລີຍເນາະ. ໂອ້ ຄັກແລ້ວນ້ອງຫຼ້ານ້ອຍເນາະ. ໄປກັບໃຜຫັ້ນລະ? ກັບໝູ່. ຫຶ? ກັບໝູ່. ໄປກັບໝູ່. ໂດຍ. ບໍ່ແກງໜໍ່ໄມ້ບໍ່ມື້ນີ້? ບໍ່. ຄືບໍ່ແກງ? ກິນຫຼາຍຈົນກະເພາະ. ເອົາ ເຈົ້າເປັນກະເພາະບໍ່? ໂດຍ. ກິນໜໍ່ໄມ້ ຊ່ວງນັ້ນກິນໜໍ່ໄມ້ຄູ່ມື້. ຂ້ອຍ ກໍກິນດົນໆເທື່ອກໍ ບໍ່ ຂ້ອຍກໍເປັນຄືກັນ ແຕ່ບໍ່ຢາກກິນນະຄູ່ມື້. ແກງໜໍ່ໄມ້ແບບ ຮູ້ເລີຍໄດ໋ເນາະ ຄົນເປັນກະເພາະນີ້ ກິນແກງໜໍ່ໄມ້ນີ້ ຄືແບບຊິຮູ້ເລີຍວ່າ ໂດຍ ມັນຊິອອກຮ້ອນ ພີ່ນ້ອງເນາະ. ກິນແລ້ວແບບ ຮູ້ຜົນເລີຍ ບາງທີກໍສຽບທ້ອງເນາະ. ແມ່ນ. ຕົ້ມກິນກັບປົ່ນກັບຫຍັງກະ ຄືວ່າແຫຼະພີ່ນ້ອງ ມັນເປັນອາຫານບ້ານນອກບ້ານນາເຮົາເນາະ. ອັນໜໍ່ໄມ້ມັນກໍຫຼີກລ່ຽງບໍ່ໄດ້ ສົມມຸດວ່າເຮົາບໍ່ມີແນວກິນອີ່ຫຼີ ເຮົາກໍຕ້ອງໄປຫາຫັ້ນນະ. ແມ່ນ ເນາະ. ອອກຫຼາຍແລ້ວບໍ່ແຖວໝູ່ບ້ານນີ້ລະ? ກະໜໍ່ໄມ້ນີ້ບໍ່? ແມ່ນ. ບໍ່ຫຼາຍ ຄັນຫາໜໍ່ໄມ້ຕ້ອງຄ່ອຍຫາ ຄັນຫາແບບວ່າໄປໄວນີ້ບໍ່ໄດ້. ອໍ ຄ່ອຍຫາບໍ່? ໂດຍ. ຕ້ອງຂຸດຈັ່ງໄດ້. ເປັນພວກໜໍ່ໄມ້ໄຜ່ນີ້ຕ້ອງອັນນັ້ນເນາະ ຕ້ອງຄ່ອຍເນາະ. ແມ່ນ. ຕ້ອງພິຖີພິຖັນອີ່ຫຼີເນາະ. ໂດຍ. ຄ່ອຍເຊາະໄປພີ່ນ້ອງເອີຍເນາະ ແບບວ່າມັນຊິໄດ້ພີ່ນ້ອງເອີຍເນາະ ຄັນວ່າເຮົາຫາແບບລວບໆໄປນີ້ບໍ່ໄດ້ເນາະ. ແມ່ນ ຕ້ອງຄ່ອຍຫາຄ່ອຍໄປ. ແມ່ນຫັ້ນແຫຼະພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດເນາະ. ຄະແນນວ່າບໍ່ໝານນີ້ບໍ່ໄດ້ກິນ. ແມ່ນ ຕ້ອງຄົນຜູ້ໃດທີ່ໝານ. ຄືເຈົ້ານີ້ໄປຫາໄດ້ບໍ່ລະ? ນ້ອງບໍ່ຄ່ອຍໝານປານໃດ. ໃຜມັກຫາໜໍ່ໄມ້ໝານ? ນ້ອງ ເພາະວ່າລາວ ນ້ອງໜູໄລບໍ່? ໜູຫຼ້າ. ໜູຫຼ້າ. ເພາະວ່າເພິ່ນຂຸດໄດ້ນ້ອງຫາເບິ່ງ. ຄືເຈົ້າບໍ່ດຸ. ແມ່ນ ເພິ່ນຂຸດ ບໍ່ດຸຫານະ. ແມ່ນ. ເພິ່ນຂຸດເດ້ ເພາະວ່າໜໍ່ໄມ້ຍາມນີ້ມັນບໍ່ໄດ້. ຄັນຍາມໜໍ່ໄມ້ຫຼາຍນັ້ນ ໄດ້ເຕັມກະເປົາພຸ້ນ. ຈົນຂາຍ ໄປຂາຍຢູ່. ໂອ້ຍ ຄືວ່າແລ້ວ ຍາມນັ້ນມັນກໍບໍ່ອຶດແຫຼະເນາະ. ແມ່ນ. ໄປຫາມັນກໍທຸກຊ່ອງຢູ່ແຫຼະ. ໂດຍ. ແຕ່ຍາມນີ້ນະ ເຈົ້າຢາກລຳບາກແດ່ແຫຼະ ເຈົ້າ ຖ້າເຈົ້າຢາກກິນແບບໜໍ່ໄມ້ສົດໆນະ. ກວ່າຊິໄດ້ສາມຍອດ ໂອ້ຍ ຫາລຳບາກ. ມື້ນີ້ບໍ່ມີໃຜມາຫາບໍ່ລະ? ບໍ່ເຫັນ. ໝູ່ເຈົ້າໃດ? ໄປຊາວເຮັງ. ເມືອແລ້ວບໍ່? ຍັງ. ຄິດວ່າເມືອ. ຍັງ. ຢາກເບິ່ງສີເດ້ເນາະ ຊິອະນຸຍາດໃຫ້ເບິ່ງໄດ້ຢູ່ບໍ່? ໂດຍ ໄດ້. ຢາກເບິ່ງສີທີ່ວ່າເພິ່ນຊື້ມາ ຢູ່ໃສລະ? ຢູ່ເຮືອນ ເຂົ້າໄດ້ຢູ່ບໍ່? ໂດຍ. ໂອ້ ຂໍອະນຸຍາດເດີ. ພີ່ນ້ອງເນາະ. ໃສ? ນີ້. ມືດບໍ່? ບໍ່. ໂອ້ ໂອ້ ພີ່ນ້ອງເອີຍເນາະ ນີ້ເນາະ. ໂອ້ ສີນີ້ເລີຍ. ເອີ ອັນນີ້ສີຫຍັງນີ້? ນີ້. ຮະ? ໂອ້ ສີຊົມພູ. ໂດຍ. ຕົວນີ້ສີຂຽວ ເຫັນບໍ່? ໂດຍ. ຂຽວແບບນີ້ເນາະ. ໂດຍ. ໂອ້ ຂຽວອ່ອນໆ ພີ່ນ້ອງ ບໍ່ຄິດວ່າຂຽວແຮງຊະດອກເນາະ. ໂດຍ. ກໍໄຄຢູ່ຊະເນາະ. ແລ້ວກະສີຕົວນີ້ຊົມພູອີກ. ແມ່ນ. ສີຂຽວອີກ. ໂອ້ ສີນີ້ບໍ່ຮູ້ວ່າແບບມັນຊິເປືອງສ່ຳໃດພີ່ນ້ອງ. ໂດຍ. ເພາະວ່າສີອັນນີ້ນະ ເຮົາປະສົມນ້ຳເດ້. ໂດຍ. ປະສົມນ້ຳນີ້ມັນກໍບໍ່ຢາກ ຄືວ່າແຫຼະ ເຮືອນນ້ອງເພິ່ນກໍໃຫຍ່ແລ້ວພີ່ນ້ອງເນາະ. ຖ້າ ໂອ້ ຄັນວ່າເຫຼືອກະເຫຼືອບໍ່ຫຼາຍດອກ ເຂົາວ່າເນາະ. ໂດຍ. ເພາະວ່າອັນນີ້ມັນກໍຄ່ອນຂ້າງຊິກວ້າງ ເພິ່ນຊິທາ ມຸມນີ້ຊິທາສີຂຽວເບິດເລີຍພີ່ນ້ອງເນາະ. ໂດຍ. ບໍ່ຮູ້ວ່າຊິພໍຫຼືບໍ່. ພໍ. ເຊື່ອຂ້ອຍໂລດ. ໂດຍ. ພໍ ເພາະວ່າຂ້ອຍເຄີຍອັນນັ້ນທາມາຢູ່ເຮືອນຂ້ອຍນະ. ໂດຍ. ຫຼັງກະສູສີກັບເຮືອນເຈົ້ານັ້ນແຫຼະ. ໂດຍ. ຂະໜາດເຮືອນເຈົ້ານີ້ປະມານ ມານີ້ ປະມານ 10 11 12 ຕິນີ້ ຄວາມຍາວນີ້ ເອີ ຄວາມກວ້າງນີ້ປະມານ 12. ຍັງບໍ່ຮູ້ຊ້ຳ. ເດົາໆ. ໂດຍ. ເດົາເບິ່ງຊື່ໆວ່າ 12 ຄູນ 7 ບໍ່ ກວ້າງສ່ຳໃດເຮືອນນ້ອງຫຼ້າ? ເອີ ໃຊ້ທາງພໍ່ເຈົ້າບໍ່? ໂດຍ. ນີ້ ສະບາຍດີຕຸ. ໂດຍ. ເຮືອນເຈົ້ານີ້ກວ້າງເທົ່າໃດ? ນີ້ 8 ແມັດ. ອັນນີ້ນີ້ໄດ໋ 8 ບໍ່ນີ້ນະ? ນີ້ 10 ແມັດ. ອໍ 10 ເນາະ ຂ້ອຍເວົ້າຕີໃສ່ 12 ທີນີ້ເນາະ. ຖືກກະ 8 ຄູນ 10. ສະແດງທາງຫຼັງນີ້ 8 ເນາະ. ຄວາມຍາວນີ້ 8 ຕົວນີ້ຄວາມກວ້າງນີ້ປະມານ 10. ໂອ້ ຊື້ມາປະມານສີ່ຖັງພີ່ນ້ອງເນາະ ສີ່ຖັງ. ຕອນນີ້ຂາດແຕ່ສີຮອງພື້ນ. ໂດຍ. ເນາະ. ໂອ້ ຍັງບໍ່ໄດ້ຈັດບໍ່ສີຮອງພື້ນ? ຍັງບໍ່ໄດ້ ບໍ່ໄດ້ເງິນ. ນີ້ແຫຼະ ເຈົ້າຕ້ອງເທນີ້ກ່ອນຕູ້. ນີ້ກໍຍັງບໍ່ໄດ້ເງິນເລີຍນີ້. ບໍ່ ເຈົ້າຕ້ອງເທອັນນີ້ກ່ອນ. ແມ່ນ. ສົມມຸດວ່າເຈົ້າ ນີ້ເຫັນບໍ່ ສະພາບນີ້ ສົມມຸດວ່າເຈົ້າທາໄປນີ້ ມັນກໍຂີ້ຮ້າຍຄືເກົ່ານີ້. ຂີ້ຮ້າຍ ບໍ່ມີ ມັນເປັນສີແບບນີ້. ທຳບໍ່ໄດ້ເທນີ້ ຂີ້ຮ້າຍນີ້. ແມ່ນໆ. ຄັນວ່າເຈົ້າມີເງິນເຈົ້າຕ້ອງເທແລ້ວເນາະ. ເອີ. ຍັງບໍ່ມີເງິນ ກໍເລີຍບໍ່ເທ. ໃຊ້ງົບເທົ່າໃດນີ້? ບໍ່ຮູ້. ຊິເບິດເທົ່າໃດ? ບໍ່ຮູ້ຄືກັນ. ຮະ? ວ່ານະ ລົດໜຶ່ງເລີຍ. ຫີນກັບຊາຍນີ້ເນາະ ລົດໜຶ່ງເນາະ. ແລ້ວກໍ ເພາະວ່າກໍບໍ່ຮູ້ວ່າລາວຊິເທເອົາຂະໜາດສ່ຳໃດພີ່ນ້ອງ ປະມານ 5 ເຊັນຊະ. 10 ເຊັນນີ້ແຫຼະ. ເອົາ 10 ບໍ່? ອໍ 10 10 ເນາະ 10 ເຊັນນີ້ກໍອ້ອມພຸ້ນເລີຍພີ່ນ້ອງເນາະ ອ້ອມ ຂະໜາດວ່າປະມານ 7-8 ລ້ານເນາະ ປະມານບໍ່ຮອດຊ້ຳ ປູນຕັນໜຶ່ງເທົ່າໃດເຈົ້າວ່າ? ກະສອບໜຶ່ງປະມານ 80. 80 ເນາະ ປະມານຫົກໄປ ຫົກເຈັດນີ້ແຫຼະເນາະ ປະມານນັ້ນເນາະ ຫຼ້າເນາະ. ໂດຍ. ເພາະວ່າເພິ່ນຢາກເທ ເພາະວ່າເພິ່ນທາສີຕົວນີ້ແລ້ວມັນຂີ້ຮ້າຍພີ່ນ້ອງເອີຍເນາະ ຂີ້ຮ້າຍແຮງໃດ໋ ຖ້າຝົນຕົກລົງມານີ້ມັນຊິແດງໆແບບນັ້ນ ນ້ຳຖ້ວມພໍແລ້ວນີ້. ມື້ນີ້ເຈົ້າບໍ່ໄດ້ໄປບໍ່ຕູ້? ໄປ. ໄປບໍ່ຕອນນີ້? ໄປກົບໄມ້ແລ້ວນີ້. ອໍ ໄປກົບໄມ້ບໍ່? ໂອເຄ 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 ເອົາໄປກົບໄມ້ ໂອເຄ ໄປກົບໄມ້ຊະ ລາວຊິໄປກົບໄມ້ເຮືອນນ້ອງນ້ຳເນາະ ພີ່ນ້ອງເອີຍເນາະ. ນະ ພີ່ນ້ອງເນາະ ກໍຄືແບບເຮືອນນ້ອງເພິ່ນກໍຢາກເທນີ້ແຫຼະພີ່ນ້ອງເນາະ ເຮືອນນ້ອງ ນ້ອງຫຼານ້ອຍພີ່ນ້ອງເນາະ. ທາງຕູ້ລາວກໍໄປແລ້ວ ຊິໄປກົກໄມ້ແລ້ວເນາະ. ຝົນຮຳເດີ ເຮົາຢ້ານຝົນຕົກອີກເດ້ພີ່ນ້ອງເນາະ. ກົກໄມ້ຊິຢູ່ ກົກໄມ້ກັນລົມ. ຈັ່ງຊີ້ເຂົ້າມາແລ້ວເດ້. ໂດຍ ໄປປະ ໂດຍ ໂດຍ ໂອເຄພໍ່ ໃຫ້ລາວໄປພີ່ນ້ອງເນາະ. ຕອນນີ້ຢາກຖາມຄວາມຮູ້ສຶກນ້ອງຫຼານ້ອຍເພິ່ນເນາະ ວ່າມີໃຜໃນໃຈຢູ່ບໍ່ນັ້ນນີ້? ແຕ່ວ່າມີລົມມີຫຍັງຫັ້ນນະ ແຕ່ວ່າຄົນໃນໃຈເຈົ້າມີບໍ່? ອັນນັ້ນບໍ່ຂໍຕອບດີກວ່າ ເພາະມັນເປັນເລື່ອງສ່ວນຕົວ. ເພື່ອວ່າ FC ເດ້ FC ເພິ່ນຢາກຮູ້ເດ້. ໂດຍ ບາງຄົນເພິ່ນກໍ ໂອ້ ນ້ອງຫຼານ້ອຍຄືໜ້າຮັກແທ້ ຢາກເອົາມາເປັນລູກສະໃພ້ເດ້ ຫຼາຍໆຄົນເດ້ເນາະ. ຕອບ ໂດຍ ເຮົາກໍນີ້ແຫຼະ ຖາມເພື່ອ FC ເດ້ເນາະ. ໂດຍ ນ້ອງບໍ່ຢາກເວົ້າເລື່ອງ ບໍ່ຢາກເວົ້າບໍ່? ໂດຍ ພີ່ນ້ອງເອີຍເນາະ ຈັ່ງໃດກໍເນາະ ເປັນເລື່ອງຂອງອະນາຄົດເນາະຫຼານເນາະ. ແມ່ນ ນ້ອງບໍ່ຢາກເວົ້າ ເພາະວ່າອະນາຄົດມັນບໍ່ແນ່ນອນເດ້. ນ້ອງເລີຍບໍ່ຢາກເວົ້າ. ນ້ອງກໍຍັງບໍ່ຮູ້ອະນາຄົດຂ້າງໜ້າ ວ່າຊິເປັນຈັ່ງໃດ. ໂດຍ ເວົ້າໄປແລ້ວມັນບໍ່ຖືກແລ້ວ. ຈັກໜ້ອຍວ່າເຮົາຫຼາຍໃຈເນາະ. ແມ່ນ ຈັກໜ້ອຍວ່າຫຼາຍໃຈແນວນີ້ແນວນັ້ນ ນ້ອງບໍ່ຢາກເວົ້າ. ແມ່ນຢູ່ ແມ່ນຢູ່. ຂໍເກັບໃນໃຈດີກວ່າ. ເກັບມ້ຽນເນາະ. ໂດຍ ຈັກໜ້ອຍວ່າເຮົາຄົບໄປວ່າ ຄັນວ່າເຮົາບໍ່ສົມຫວັງ ຄົນທີ່ວ່າບໍ່ຫວັງດີເພິ່ນກໍຊິມາສົມນ້ຳໜ້າເຮົາເນາະ. ໂດຍ ເອົາ ກະ ອັນນີ້ກະແລ້ວແຕ່ນ້ອງເພິ່ນພີ່ນ້ອງເອີຍເນາະ. ຕອນນີ້ນ້ອງເພິ່ນກະຍັງຕອບບໍ່ໄດ້ເດີ FC ເດີເນາະ. ແຕ່ວ່າຄືທີ່ຮູ້ແຫຼະ ຄວາມໜ້າຮັກຂອງນ້ອງເພິ່ນ ພີ່ນ້ອງເນາະ. ເຮົາກໍຖ່າຍໃຫ້ FC ເບິ່ງນຳກັນພີ່ນ້ອງເນາະ ວ່າເປັນຈັ່ງໃດເນາະ. ທາງຄອບຄົວນ້ອງຫຼານ້ອຍ ແຕ່ວ່າເພິ່ນແຕ່ລະຄົນກໍຄືແບບເພິ່ນນິໄສດີເບິດໃດ໋ພີ່ນ້ອງ ບໍ່ວ່າຊິເປັນພໍ່ເປັນແມ່ ນ້ອງສາວເພິ່ນພີ່ນ້ອງເນາະ ນ້ອງ ໜູລາບໍ? ໜູລາ ໜູລາເນາະພີ່ນ້ອງ. ກະຄືທີ່ຮູ້ແຫຼະ ເວລາເຮົາສຳພາດອີ່ຫຍັງເພິ່ນ ເພິ່ນກະເນາະພີ່ນ້ອງ ແບບວ່າເພິ່ນກະນິໄສດີຫັ້ນແຫຼະ. ຊຸມເຮົາມາແຕ່ລະເທື່ອບໍ່ມີຫຍັງກິນກະເນາະ ເພິ່ນກະແກງໜໍ່ມົງໜໍ່ໄມ້ກະກິນນຳກັນ. ບາງທີເຮົາຊື້ກັບເຂົ້າມາຂ້າງນອກກະມານັ່ງກິນຢູ່ເຮືອນເພິ່ນນີ້ແຫຼະພີ່ນ້ອງ ຢູ່ເຮືອນພໍ່ຕູ້ອາເດຍພີ່ນ້ອງເອີຍເນາະ. ຊ່ອຍ ທີ່ນ້ອງເພິ່ນກໍຊ່ອຍແປພາສົງພາສາເນາະພີ່ນ້ອງ. ແຕ່ວ່າຕອນເຂົ້າມາແລກໆ ກໍແທບຊິແບບບໍ່ຮູ້ຈັກອີ່ຫຍັງເລີຍເນາະ ກັບພໍ່ຕູ້ອາເດຍນີ້ ບໍ່ຈັກເລີຍໄດ໋ພີ່ນ້ອງເອີຍເນາະ. ແບບລາວເວົ້າແບບໄວຫັ້ນນະ ເວົ້າໄວແລ້ວກໍບໍ່ຮູ້ຈັກລາວເວົ້າ. ແຕ່ຄູ່ມື້ນີ້ກໍຍັງບໍ່ຮູ້ນະ ແຕ່ຍັງໄຄຄູ່ມື້ນີ້ລາວ ແຕ່ກັບແຕ່ກ່ອນຍັງໄຄ. ຄູ່ມື້ນີ້ອ້າຍກໍຍັງບໍ່ຮູ້ປານໃດ ເວລາລາວເວົ້ານະ. ບາງທີແບບລາວເວົ້າກໍ ເຮົາກໍສື່ສານນຳລາວ ເຮົາກໍອືອໍຫໍ່ໝົກໄປນຳລາວຊື່ພີ່ນ້ອງເນາະ. ບາງທີກໍໄດ້ ລາວເວົ້າອັນໄວ ແລ້ວກໍບາງທີລາວອາດຊິເວົ້າກັບກັນຫັ້ນນະເນາະ. ແຕ່ລາວກໍເປັນຄົນອາລົມດີເດ້ ພໍ່ຕູ້ພີ່ນ້ອງເນາະ. ແມ່ນ ລາວອາລົມດີ ອາລົມດີ ອາລົມດີ ເວົ້າພູດຈາອ່ອນຫວານພີ່ນ້ອງເນາະ. ແມ່ນ ມື້ນີ້ກໍມີແຫຼະເນາະ ຊິມີແນວຊິໃຫ້ທາງຕູ້ເພິ່ນນີ້. ສະບາຍດີຕູ້ເດີ. ມາຖືກຈັງຫວະເລີຍເນາະ. ມາແຕ່ໃສ? ມາແຕ່ໄຮ່. ມາແຕ່ໄຮ່ບໍ່? ນ້ອງຫຼ້າມາຢູ່ຝັ່ງນີ້ລະ ຍັງໄດ້ຍິນແດ່ໜ້ອຍໜຶ່ງ. ມາແຕ່ໄຮ່ບໍ່? ໂດຍ. ໂອ້ ເມື່ອຍບໍ່? ເຮັດກໍຍັງບໍ່ໄດ້ແລ້ວ. ຮະ? ເຮັດກໍຍັງບໍ່ໄດ້ແລ້ວ ເຮົາເສຍຫຍ້າ. ເສຍຫຍ້າບໍ່? ເສຍຫຍ້າມັນ. ອໍ ເສຍຫຍ້າມັນ. ໂດຍ. ແລ້ວເຮົາເມືອແລ້ວກໍຄ່ຳເຮົາເມືອ. ບໍ່? ຂ່າວດີຕູ້ເອີຍ. ໂດຍ. ວັນຈັນ. ໂດຍ. ວັນຈັນເຂົາຈະມາກົບໄມ້ໃຫ້ເຈົ້າ. ຕາດົກເລີຍວັນຈັນ. ຍັງສອງມື້ ມື້ນີ້. ຖ້າບໍ່ແມ່ນວັນຈັນກະວັນອັງຄານ. ຕາມເພິ່ນ. ມີວ່າງແລ້ວ ມີວ່າງແລ້ວ. ມັນມີວ່າງ ມັນໄປກໍບໍ່ໄດ້ວ່າງ ເຮັດກ່ອນ. ເຮັດຄ່ອຍໆໄປ. ເອົາເນາະ ກໍດີມົກດີໃຈນຳທາງຕູ້ 7 ປີເພິ່ນ ພີ່ນ້ອງເນາະ. ສາຍາພໍ່ຕູ້ 7 ປີໄດ໋ນີ້ ເນາະ. ກິນເຂົ້າແລ້ວບໍ່ຕູ້? ຍັງ. ຍັງ. ມີມື້ວານນີ້ເບິດແລ້ວບໍ່? ຍັງ. ຍັງບໍ່? ແຊບບໍ່ໝີ່ໂຕນັ້ນ? ບໍ່ປັນໄດ້ບໍ່? ບໍ່ແຊບ. ບໍ່ແຊບ ເພິ່ນວ່າກິນກັບເຂົ້າແລ້ວບໍ່ຄ່ອຍເຂົ້າເດ້. ອໍ ມັນບໍ່ແຊບໂຕນັ້ນເນາະ. ແມ່ນ. ແຕ່ບໍ່ເປັນຫຍັງ ດຽວຊິເອົາໂຕໃໝ່ໃຫ້ຕູ້ເດີ. ໃຫ້ນ້ອງຫຼານ້ອຍເອົາໃຫ້ ແບ່ງກັນກັບນ້ອງຫຼານ້ອຍເດີ. ໂດຍ. ດຽວຊິເອົາໃຫ້ເພິ່ນຢູ່ຫຼັງລົດແຫຼະ ພີ່ນ້ອງເອີຍເນາະ. ໃຫ້ນ້ອງຫຼານ້ອຍເອົາໃຫ້ຕູ້ 7 ປີໄປຕົ້ມສູ່ລູກສູ່ເຕົ້າກິນ ພີ່ນ້ອງເອີຍເນາະ. ເມື່ອຍບໍ່ໄປສວນມາຕູ້? ໂດຍ ເມື່ອຍແລ້ວ. ເມື່ອຍແຮງບໍ່? ໂດຍ. ເອົາເນາະ ເມື່ອຍແຮງກະເບິ່ງ ເອົາອັນໝີ່ໃຫ້ລາວກ່ອນ ພີ່ນ້ອງເນາະ. ເນາະ ໃສ່ເດ້ເບິ່ງ ມາ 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 ພີ່ນ້ອງເອີຍເນາະ. ນີ້ ເອົາລະ ໂດຍ ແກະໃຫ້ລາວໂລດ ແກະໃຫ້ຕອນນີ້ແຫຼະ. ອັນນີ້ເປັນໝີ່ໄທຕູ້ເອີຍເນາະ ເປັນແບບລົດໝູສັບເນາະ ຍຳໆ. ນັ່ງລົງ ນັ່ງລົງຕູ້. ໂອ້ຍເນາະ. ມີຈັກຫໍ່ໃນນີ້? ມີຢູ່ 30 ຫໍ່ເນາະ. ພີ່ນ້ອງເນາະ ໃຫ້ນ້ອງທາງຫຼັງນັ້ນກໍໄດ້ ນ້ອງທາງຫຼັງນຳເດີ. ເອົາ ແບ່ງກັນ. ມີຫຍັງດິ? ອາປະ ອາປະ. ແມ່ນຫຍັງຫັ້ນນະນ້ອງ? ຮະ? ນ້ອງຫຼ້າແມ່ນຫຍັງຫັ້ນນະ? ຮະ? ຂອງໃຜນີ້? ຮະ? ໃຜເປັນຄົນຈັບຊະ? ນ້ອງ. ຫຼາຍອີ່ຫຼີ. ຮະ? ຫຼ້າ ຂອງໃຜ? ບໍ່ຮູ້. ນ້ອງ. ເບິດແລ້ວບໍ່? ເບິດແລ້ວບໍ່? ໝົດແລ້ວ. ຄືຫຼາຍແທ້. ຈັກລ້ານນີ້ ນັບເບິ່ງດູ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ໂອ້ 8 ລ້ານພຸ້ນເດ້ເນາະ. ໂອ້ ແມ່ນໆໆ ມັນມີໃບນ້ອຍນຳ. ໂອ້ ຫຼາຍແທ້. ເງິນ 8 ລ້ານເນາະ. ໂອ້ ອໍ ຮະ ເອົາ ເປັນຫຍັງຫັ້ນເນາະ? ບໍ່ຮູ້ຄືກັນ. ນ້ອງກໍຍັງເວົ້າບໍ່ຖືກວ່າມັນເປັນຂອງນ້ອງຫຼືບໍ່ແມ່ນ. ຮະ? ເອົ້າ ເວົ້າບໍ່ອອກ. ສະບາຍດີຕູ້ທາງຫຼັງພຸ້ນເນາະ. ຜູ້ເມຍເຈົ້າພຸ້ນເນາະ. ອັນນີ້ເອົາເມືອສູ່ລູກສູ່ເມຍກິນເດີ ຕອນນີ້ເດີ. ເນາະ ນັ້ນນະ ທາງຫຼັງນະ ບໍ່ແລະ ເອົາໃຫ້ນ້ອງເພິ່ນແດ່ບໍ່ແລະ. ເປັນຈັ່ງໃດນີ້? ເວົ້າບໍ່ອອກແລ້ວ ບໍ່ຮູ້ວ່າແມ່ນເງິນໃຜ. ທີ່ໄປທີ່ມາຂອງເງິນເດ້ນີ້ ເງິນ 8 ລ້ານ. ໂດຍ. ຮະ? ນ້ອງເວົ້າບໍ່ອອກ. ເຈົ້າວ່າເປັນເງິນໃຜ? ບໍ່ຮູ້ ຍັງບໍ່ຮູ້ຄືກັນ. ຈັບແບບ ຮະ? ເວົ້າບໍ່ອອກ. ໃຜຈັບກໍເປັນເງິນຜູ້ນັ້ນແຫຼະ. ໂດຍ. ເນາະ. ໂດຍ. ເງິນ 8 ລ້ານກີບເນາະພີ່ນ້ອງ 400 ໂດລາເນາະ ຖ້າເປັນເງິນຕ່າງປະເທດກໍໄດ້ເນາະ. ດີໃຈ. ຮະ? ດີໃຈ. ເປັນເຊີໄພຣສ໌ອີກແລ້ວພີ່ນ້ອງເນາະ. ເນາະ ເນາະ. ອ່ະ ພີ່ນ້ອງເອີຍເນາະ ທາງອ້າຍໃຫຍ່ໃຈດີທ່ານເກົ່າທ່ານເດີມ. ໂດຍ. ພີ່ນ້ອງເອີຍເນາະ ໃຫ້ເຮົາເປັນສະພານບຸນໃຫ້ອີກຄືເກົ່າ ພີ່ນ້ອງເອີຍເນາະ. ໃຫ້ເຮົາມາເຊີໄພຣສ໌ນ້ອງເພິ່ນ ໃຫ້ເງິນນ້ອງຫຼ້ານ້ອຍ ພີ່ນ້ອງເອີຍເນາະ. ເງິນຈຳນວນນີ້ກະບໍ່ຮູ້ວ່ານ້ອງເພິ່ນຊິເອົາໄປເຮັດຫຍັງ ກະແລ້ວແຕ່ນ້ອງເພິ່ນວ່າຊັ້ນເນາະ. ນ້ອງເພິ່ນຢາກເອົາເຮັດເຮືອນໃຫ້ພໍ່ໃຫ້ແມ່ ກະແລ້ວແຕ່ນ້ອງເພິ່ນພີ່ນ້ອງເນາະ. ກະເອົາໄວ້ໃຊ້ສ່ວນໂຕແດ່ເດີວ່າຊັ້ນເນາະ. ຍາມຈຳເປັນຫັ້ນແຫຼະ ຢາກຊື້ກະແປ້ງ ແມ່ນ ກະແປ້ງທາໜ້າ ຫຼືວ່າອີ່ຫຍັງກະແລ້ວແຕ່ແຫຼະພີ່ນ້ອງ ທີ່ວ່າມັນຈຳເປັນຫັ້ນນະເນາະ ພີ່ນ້ອງເອີຍເນາະ. ເງິນຈຳນວນກະບໍ່ແມ່ນນ້ອຍໆໃດ໋ ຫາຫຼາຍປີກະຍັງບໍ່ໄດ້ໄດ້ເດ້ ພີ່ນ້ອງເອີຍເນາະ. ຕ້ອງເຮັດວຽກຫຼາຍປີພຸ້ນ ຫຼາຍເດືອນ ໂອ້ ຫຼາຍເດືອນເລີຍແຫຼະພີ່ນ້ອງ ເພິ່ນຊິໄດ້ເງິນ 7-8 ລ້ານ. ເຮົາໃນປີໜຶ່ງຍັງບໍ່ໄດ້ເກັບເລີຍເງິນ 7-8 ລ້ານນະເຈົ້າເນາະ. ໂດຍ. ເອົາ ມີຫຍັງຢາກເວົ້າກັບເພິ່ນບໍ່ນ້ອງ? ນີ້ແຫຼະເວົ້າໃນຄລິບອ້າຍນີ້ ທາງຜູ້ໃຫຍ່ໃຈດີເພິ່ນແຫຼະ ອ້າຍໃຈດີເຮົານີ້ແຫຼະ. ຂອບໃຈເດີທີ່ຝາກເງິນໃຫ້ນ້ອງ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍກວ່າເກົ່າ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ສົມຫວັງກັບສິ່ງທີ່ປາດຖະໜາໄວ້ເດີ. ເນາະ ບໍ່ຂອບຄຸນ FC ແດ່ບໍ່? ໂດຍ ຂອບໃຈ FC ທັງຫຼາຍແດ່ເດີ ທີ່ເຂົ້າມາເບິ່ງຄລິບນ້ອງ. ໂດຍ. ເວົ້າບໍ່ອອກແລ້ວ. ເອົາ ດີໃຈນຳ ດີໃຈນຳ ພີ່ນ້ອງເອີຍເນາະ. ໂດຍ. ເຮົາກະເນາະ ເປັນສະພານບຸນໃຫ້ອ້າຍເພິ່ນ ພີ່ນ້ອງເອີຍເນາະ. ທ່ານເກົ່າທ່ານເດີມແຫຼະພີ່ນ້ອງ ທີ່ວ່າເອົາເງິນໃຫ້ 10 ລ້ານຊຸດກ່ອນນັ້ນແຫຼະເນາະ. ໂດຍ. ຊຸດນີ້ກະ 8 ລ້ານ ກໍ ເຈັດແປດ ພີ່ນ້ອງເອີຍເນາະ ປະມານ 18 ລ້ານເນາະ. ໂດຍ. ບໍ່ 18 ລ້ານແຫຼະພີ່ນ້ອງ ເກືອບ 20 ແຫຼະເນາະ. ໂດຍ. ໂອ້ ເອົາໄປບໍລິຫານລອງເບິ່ງວ່າເຈົ້າຊິເຮັດຈັ່ງໃດກະເນາະ. ໂດຍ. ຄັນວ່າຢາກໃຫ້ເຮືອນພໍ່ເຮືອນແມ່ງາມກະເຮັດໃຫ້ເພິ່ນເນາະ. ໂດຍ. ນີ້ແຫຼະບຸນກຸສົນພີ່ນ້ອງເນາະ ຄົນເຮົາເນາະ ຄັນວ່າຊິໄດ້ກະໄດ້ເດ້ພີ່ນ້ອງເນາະ. ແລ້ວກະຂອບເວົ້າຫຼາຍ ຂອບໃຈເວົ້າລາວພ້ອມເດີ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳລວຍກວ່າເກົ່າ ໂດຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ໂດຍ ຂອບໃຈຫຼາຍໆນ້ອງ. ນ້ອງເພິ່ນກະເນາະ ບໍ່ຈັກແນວຊິເວົ້າພີ່ນ້ອງເອີຍເນາະ. ແມ່ນ ດີໃຈຈົນເວົ້າບໍ່ອອກ. ມືສັ່ນຢູ່ບໍ່ນີ້ ເຫັນເງິນ? ສັ່ນແລ້ວ. ເປີດປຶບມາເອົາໝີ່ໃຫ້ຕູ້. ແມ່ນ ນ້ອງກະບໍ່ຄິດບໍ່ຝັນວ່າຊິມີເງິນຢູ່ໃນນີ້. ເຈີເຊີໄພຣສ໌ອີກຕິ? ໂດຍ ນ້ອງກະຈົກໝີ່ໃສ່ໃຫ້ພໍ່ຕູ້ ບໍ່ຄິດວ່າຊິເຫັນເງິນກ້ອນໃຫຍ່. ພີ່ນ້ອງເອີຍເນາະ ໄປຊະ ມື້ນີ້ພີ່ນ້ອງເອີຍ ມອບເງິນໃຫ້ນ້ອງເພິ່ນແລ້ວເປັນທີ່ຮຽບຮ້ອຍແລ້ວເນາະ. ກໍຈະໄດ້ກໍຂອບຄຸນ FC ທຸກໆຄົນນັ້ນແຫຼະເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງ ແລ້ວກະເບິ່ງຄລິບນ້ອງຫຼ້ານ້ອຍເພິ່ນເນາະ. ນ້ອງເພິ່ນກະຄືທີ່ຮູ້ແຫຼະພີ່ນ້ອງ ນິໄສເພິ່ນກະດີແຫຼະເນາະ ເບິດເລີຍພີ່ນ້ອງເນາະ. ຄອບຄົວນ້ອງເພິ່ນນະ ມີແຕ່ຄົນແບບນິໄສດີເນາະ. ເພິ່ນກະ ເອົ້າ ພີ່ນ້ອງເອີຍເນາະ ກະໃຫ້ພາບບັນຍາຍເອງພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ໄປເລີຍເດີພີ່ນ້ອງເດີ. ຂອບໃຈຜູ້ໃຫຍ່ໃຈດີ ຂອບໃຈອ້າຍຫຼາຍໆເດີ ຂອບໃຈທຸກໆຄົນເລີຍທີ່ຕິດຕາມ. ໄປແລ້ວເນາະ. ເອົາ ສະບາຍດີຕູ້. ໄປນ້ອງລະ. ສະບາຍດີເດີ. ສະບາຍດີ FC ພີ່ນ້ອງ.